ສະບາຍດີເນາະ, ມື້ນີ້ຈະມາແນະນຳແທ່ງທຽນເນາະ ສຳລັບມືໃໝ່ເນາະ ຫຼືວ່າຄົນທີ່ວ່າເຄີຍເທຣດມາແລ້ວເນາະ. ສິ່ງທີ່ເຮົາຄວນສຶກສາເນາະ ເປັນສິ່ງແລກໆເລີຍກ່ອນທີ່ຈະເທຣດເນາະ ໃຫ້ສຶກສາເບິ່ງແທ່ງທຽນເນາະ ແທ່ງທຽນ. ແທ່ງທຽນນີ້ກໍຈະມີທັງແທ່ງທຽນທີ່ວ່າເປັນສີຂຽວ, ແທ່ງທຽນທີ່ວ່າເປັນສີແດງເນາະ. ດຽວມາເບິ່ງໂຄງສ້າງແຮງຂອງແທ່ງທຽນນຳກັນເນາະ. ນີ້ຄືໂຄງສ້າງເນາະ ແຮງຂອງແທ່ງທຽນເນາະ ກະຈະມີຢູ່ປະມານນີ້ເນາະ. ອັນນີ້ຈະເປັນທາງດ້ານຊື້ເນາະ ຫຼືວ່າຂຽວ, ທາງດ້ານຂາຍເນາະ ຈະເປັນແດງເນາະ. ດຽວມາເບິ່ງເນາະ ແຮງໂຕທີໜຶ່ງເນາະ, ແຮງໂຕທີໜຶ່ງນີ້ເນາະ, ແຮງໂຕທີໜຶ່ງເນາະ ບົ່ງບອກວ່າ ຖ້າວ່າເຮົາພົບເຫັນແທ່ງທຽນແບບນີ້ເນາະ ໝາຍຄວາມວ່າມີແຮງຢູ່ 100% ເນາະ. ມີແຮງຢູ່ 100% ນີ້ໝາຍຄວາມວ່າມີແຮງຊື້ເຂົ້າມາຫຼາຍເນາະ, ມີໂອກາດທີ່ຈະຜັກດັນລາຄາຕໍ່ໄປໄດ້ເນາະ ຖ້າວ່າເຈີແທ່ງທຽນທີ່ວ່າເຕັມແບບນີ້ເນາະ. ມາເບິ່ງແທ່ງທຽນໂຕທີສອງເນາະ, ໂຕທີສອງນີ້ກໍຈະເປັນແທ່ງທຽນມີແຮງຊື້ 100 ຄືກັນເນາະ. ສັງເກດເບິ່ງນີ້ເດີ ເບິ່ງນີ້ເນາະ. ມີແຮງຊື້ 100 ຄືກັນເນາະ. ຈະປະກອບມີໄສ້ທຽນເນາະ, ມີໄສ້ທຽນ. ແທ່ງທຽນນີ້ເຄີຍຜັກດັນລາຄາເນາະ, ເຄີຍຜັກດັນລາຄາລົງເນາະ, ເຄີຍຜັກດັນລາຄາລົງ, ແຕ່ວ່າມີແຮງຜັກດັນລາຄາຂຶ້ນໄປຕໍ່ເນາະ, ເຊິ່ງຈະທຽບເທົ່າກັບແທ່ງທຽນໂຕທີໜຶ່ງເນາະ, ມີແຮງເຕັມ 100 ຄືກັນເນາະ ສອງແທ່ງທຽນນີ້. ສ່ວນແທ່ງທຽນໂຕທີສາມເນາະ ມີໄສ້ທຽນທັງເທິງທັງລຸ່ມເນາະ. ອັນນີ້ບົ່ງບອກວ່າແຮງຊື້ແຮງຂາຍເນາະ ຢູ່ລະດັບທີ່ວ່າ 50% 50% ເນາະ. ຖ້າວ່າເຈີແທ່ງທຽນແບບນີ້ ແທ່ງທຽນຕໍ່ໄປເນາະ ເຄີຍຜັກດັນລາຄາຂຶ້ນເນາະ, ເຄີຍຜັກດັນລາຄາຂຶ້ນ ແຕ່ວ່າມີແຮງຂາຍເນາະ ຜັກດັນລາຄາລົງ. ອັນນີ້ຈະຈັດຢູ່ລະຫວ່າງ 30% ເນາະ ຫຼືວ່າ 25% ເນາະ, ມີໂອກາດທີ່ຈະຜັກດັນລາຄາລົງໄດ້ເນາະ. ອັນນີ້ຄືກັນເນາະ ມີແຮງຂາຍຜັກດັນລາຄາລົງເນາະ, ມີໂອກາດທີ່ຈະຜັກດັນລາຄາລົງໄດ້ ຖ້າເຈີແບບນີ້ເນາະ. ມາເບິ່ງແທ່ງທຽນນີ້ເນາະ, ແທ່ງທຽນນີ້ກະມີແຮງຂາຍຜັກດັນລາຄາລົງເນາະ ຢູ່ທີ່ 50% ເນາະ. ຖ້າເຈີແບບນີ້ກະມີທັງຈະຂຶ້ນໄປໄດ້ ແລ້ວກະຈະລົງມາໄດ້ເນາະ. ສ່ວນແທ່ງທຽນສີແດງກະຄ້າຍຄືກັນເດ້ເນາະ, ຄ້າຍຄືກັນ, ເອົາໄປປຽບທຽບໄດ້ເນາະ, ຄ້າຍຄືກັນເລີຍ. ອັນນີ້ກໍຄືແຮງຊື້ແຮງຂາຍເນາະ 0% ຫາ 100% ເນາະ, ໃຫ້ເຮົາໄດ້ສັງເກດ ແລ້ວກໍມາປຽບທຽບໃສ່ຕະຫຼາດເຮົາເນາະ. ອີກຢ່າງໜຶ່ງໃຫ້ທຸກຄົນສຶກສາເບິ່ງເມັດສີໄດ້ເດີເນາະ, ມັນອາດຈະຕອບໂຈດກໍໄດ້ເນາະ, ຈະເຮັດງ່າຍຂຶ້ນກໍໄດ້ເນາະ, ລອງເອົາໄປເບິ່ງເນາະ.